ະບາຍດີ, ມື້ນີ້ຊິມາສອນການບັນທຶກພາບໜ້າຈໍຢູ່ໃນໄອໂຟນ ໂດຍບໍ່ຕ້ອງໃຊ້ແອັບພລິເຄຊັນໃນການຊ່ວຍເຫຼືອ. ກ່ອນອື່ນໝົດ ພວກເຮົາຈະໄປເບິ່ງຢູ່ນີ້ເນາະ, ໄປເບິ່ງຢູ່ບ່ອນເຊັດຕິງ ເຊັດຕິງ ເອົາກ່ອນນະ ເຊັດຕິງເນາະ. ປົກກະຕິມັນຈະເຂົ້າໜ້ານີ້ ເຊັດຕິງ ແລ້ວເຂົ້າມາຄອນໂທຣນເຊັນເຕີ ເຂົ້າຕົວນີ້ປຶບ ແລ້ວກະຄັສຕອມຕົວນີ້ ໃຫ້ໄປເລື່ອນເບິ່ງຢູ່ນີ້ ເພາະວ່າແຕ່ກີ້ຕອນທຳອິດ ເຮົາຍັງບໍ່ເປີດຕົວນີ້ ມັນຈະເປັນສະກຣີນຣີຄອດນີ້ ມັນຈະລົງມາຢູ່ລຸ່ມນີ້ເນາະ. ໝາຍຄວາມວ່າຄຳສັ່ງຕົວນີ້ມັນມີໃນເຄື່ອງແລ້ວ ແຕ່ວ່າເຮົາບໍ່ເປີດໃຊ້ງານ ຄືອາລາມ ພວກແອັບເປິ້ນທີວີຣີໂມດ ເຮົາບໍ່ໄດ້ໃຊ້ເນາະ, ໂລພາວເວີໂມດ ເຮົາກໍບໍ່ໄດ້ໃຊ້. ຄືຕອນທຳອິດເຮົາຕ້ອງໄດ້ເປີດຕົວນີ້ເນາະ, ໂຕສະກຣີນຣີຄອດ ຣີຄອດດິງນີ້ມັນຢູ່ລຸ່ມນີ້, ເຮົາກົດໄມ້ບວກແລ້ວມັນຈະເດ້ງມາຢູ່ເທິງນີ້ເນາະ. ຫຼັງຈາກນັ້ນ ເຮົາກໍລາກຕົວນີ້ເນາະ, ລາກຕົວນີ້ແລ້ວກົດຕົວນີ້ຄ້າງໄວ້, ກົດຕົວນີ້ຄ້າງໄວ້ ແລ້ວກໍມັນມີວິດີໂອ ແລ້ວກໍມີພາບພ້ອມເນາະ, ແລ້ວກໍກົດເລີ່ມ ແລ້ວມັນຈະບັນທຶກໃຫ້ເຮົາ. ຕອນນີ້ຄືເຮົາກຳລັງບັນທຶກເນາະ, ເຮົາກຳລັງບັນທຶກ. ຄັນເຮົາກົດແບບນີ້ແລ້ວມັນຈະຢຸດເລີຍເນາະ, ມັນກຳລັງບັນທຶກພາບເລີຍ ນີ້ນະ.